ເພິ່ນໃຫ້ເດືອນເທົ່າໃດຢູ່ນີ້? ເດືອນໜຶ່ງ 700,000 ປາຍ. ໂອ້ 700,000 ປາຍ. ຈ່າຍທຸກເດືອນເລີຍບໍ່? ຍັງບໍ່ຈ່າຍ. ເອົ້າ ຍັງບໍ່ທັນໄດ້ຈ່າຍ. ແມ່ນ. ກະວ່າຊິມາຢູ່ນີ້ຈັກເດືອນ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ແນວແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ເບິດສູ່ໝ່ອງສູ່ແຈເດີ. ພົບພໍ້ຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ. ເພີ່ມເຕີມກະ ມື້ນີ້ກະຢູ່ຂ້າງທາງພີ່ນ້ອງເອີຍເນາະ ທາງລົງສະຫວັນນະເຂດເນາະ ແຍກແກ້ງກະເບົາສະຫວັນນະເຂດນີ້ແຫຼະ. ພໍດີຊິເຂົ້າມາຫາທາງໄອ້ໜຸ່ມຜົມຍາວພີ່ນ້ອງເອີຍເນາະ ໄອ້ໜຸ່ມຜົມຍາວທີ່ວ່າກຳລັງເປັນກະແສຢູ່ຕອນນີ້ແຫຼະເນາະ ທີ່ມາເຝົ້າ ຕາມທີ່ເຮົາສຶກສາຂໍ້ມູນມາເນາະ ວ່າມາເຝົ້າສວນອ້ອຍເຂົາໄດ້ເດືອນລະ 700,000 ວ່າຊັ້ນເນາະ. ລູກເມຍກໍບໍ່ເຄີຍມີບໍ່ ຫຼືຈັ່ງໃດ ຍາດພີ່ນ້ອງໄປທາງໃດເບິດ. ອັນນີ້ເຮົາກໍຈັ່ງໄປສອບຖາມເພິ່ນພ້ອມໆກັນເນາະ ເພາະວ່າເຮົາກໍເຂົ້າມາຄັ້ງແລກຫັ້ນນະພີ່ນ້ອງເອີຍ. ແລ້ວໄປຖາມວ່າເຄີຍມີລູກມີເມຍບໍ່ ຢາກມີເມຍບໍ່ ນີ້ກໍດີ. ຄັນວ່າຢາກມີເມຍກໍຊິພາໄປຫາຜູ້ສາວລາວທີ່ເປີດໃຈຫັ້ນແຫຼະເນາະ. ໂອເຄເດີ ບໍ່ໄລຍະຫ່າງເນາະ ຄົນກຳລັງຫຼັ່ງໄຫຼມາໄດ໋ພີ່ນ້ອງເອີຍ ຕອນນີ້ເນາະ ກຳລັງເປັນກະແສວ່າຊັ້ນຊະເນາະ. ຊ່ອງຢູທູບມີເບິດທຸກຊ່ອງ ຊ່ອງນ້ອຍຊ່ອງໃຫຍ່ ເລີ່ມທະຍອຍກັນເຂົ້າມາແລ້ວຕອນນີ້ກໍດີ. ຜູ້ແຫຼະຢູ່ພາກທາງທາງນັ້ນເນາະ. ໄປ ບໍ່ໄລຍະຫ່າງ ດຽວຈັ່ງເຂົ້າໄປນຳກັນພີ່ນ້ອງເອີຍເນາະ. ປຸກຕູ້ປຸກກະຕ໊ອບຢູ່ພຸ້ນວ່າຊັ້ນເນາະ. ຜູ້ ກຳລັງຊິຂ້າມໄປ ໄປ ບໍ່ໄລຍະຫ່າງເດ້. ເອົາ M100 ໄປໃຫ້ເພິ່ນນຳເນາະ ຊື້ M100 ໄປໃຫ້. ແຖວນີ້ກໍທາງມັນດີແດ່ເນາະ ທາງໄປທາງມາພີ່ນ້ອງເອີຍ. ຜູ້ ສວນອ້ອຍກໍບັກໃຫຍ່ເນາະ ກວ້າງຂວາງ ບ່ອນເພິ່ນເຜົາກໍດີ. ແຕ່ແປງນີ້ນະ ເຮົາເຄີຍເຫັນຢູ່ເນາະ ເພາະວ່າຜ່ານໄປຜ່ານມາແຖວນີ້ເນາະ. ພຸ້ນ ວ່າແມ່ນມາເອົາບຸນກັນໂລດພີ່ນ້ອງເອີຍ ຈັກແມ່ນຫຍັງ. ລາວບໍ່ເຫງົາແລ້ວບາດນີ້ນະເນາະ ຄົນທ່ຽວມາຫາຄູ່ມື້ ລາວບໍ່ເຫງົາແລ້ວ ລາວມ່ວນລະ. ອ້າວ ສະບາຍດີ. ສະບາຍດີ. ບ່າວແອນ. ໂອ້ ຊື້ M100 ມາຝາກບໍ່? ໂດຍ ໂດຍ ກິນບໍ່ລະ? ກິນຢູ່. ດຽວຈັ່ງມາກິນນຳເພິ່ນ. ຊື້ມາໃຫ້ນີ້ ຜ້າຕັງໃໝ່ນີ້. ໂອ້ຍ ເພິ່ນຊື້ມາ ໃຜບໍ່ຮູ້ຈັກເພິ່ນບໍ່? ອ້າວ ສະບາຍດີບ່າວຈ່ອຍ. ໂດຍ ສະບາຍດີ. ໂອ້ ອ້າວ ສະບາຍດີໄອ້ໜຸ່ມຜົມຍາວ. ໂດຍ ໂດຍ ເອົາ ເວົ້າຫຼາຍຫ່າງ ອ່ະ ເຕີຊິກິນເບິດບໍ່ບາດນີ້? ນ້ຳຄືຫຼາຍແທ້ອັນນີ້ ບໍ່ ຊິກິນເບິດບໍ່ນີ້? ຮະ? ໂອ້ໂທ້ ນອນຜູ້ດຽວບໍ່ນີ້? ແມ່ນໆ. ເມຍເດ້ສະ? ໂອ້ ຍັງບໍ່ມີເດ້. ບໍ່ມີບໍ່? ແມ່ນ. ອໍ ບໍ່ມີເມຍ ບໍ່ຢາກໄດ້ເມຍບໍ່? ຢາກໄດ້ອີກບໍ່ເມຍນະ? ໂອ້ຍ ຢາກໄດ້ຢູ່. ກໍຢາກໄດ້ອີກຫັ້ນແຫຼະເນາະ. ອີຫຍັງເຈົ້າອັນນະ? ຄືວ່າເປັນແບບຂ້ອງເປັນກອງແທ້? ໂອ້ ນີ້ມັນຢູ່ໃນນີ້ນະ. ໂອ້ ເຈົ້າເຄີຍເຫັນຂ້ອຍຢູ່ບໍ່ນີ້? ເຄີຍເຫັນຢູ່ບໍ່? ບໍ່ເຄີຍເຫັນ. ບໍ່ເຄີຍເຫັນ. ເອົາ ກໍເຫັນຕອນນີ້ເດ້ ຈັກກະຊ່າງວ່າເນາະ. ລາວຕາມມຸກບໍ່ທັນລາວວ່າ. ໂທ້ ນ້ຳເພິ່ນຫຼາຍພີ່ນ້ອງເອີຍ. ອັນນີ້ສົງໄສແບບທີມງານຫັ້ນແຫຼະເນາະ. ແມ່ນ. ພວກສາຍບຸນ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນສະໜັບສະໜູນເຂົ້າມາເນາະ. ໂທດເດີ ເຈົ້າຊື່ວ່າຈັ່ງໃດກໍ? ຂໍອະນຸຍາດຖາມ. ຊື່ສິງ. ຊື່ຈິງ ຊື່ສິງ. ແມ່ນ. ໂອ້ ໄອ້ສິງ ໄອ້ສິງ. ປັດຈຸບັນອາຍຸຈັກປີແລ້ວໄອ້ສິງ? 26. 26 ປີ. ແມ່ນ. ໂອ້ຍ 26 ປີ ກໍເປັນນ້ອງຂ້ອຍແລ້ວຊະ. ຂ້ອຍ 37 ແຫຼະເນາະ ຍັງເປັນນ້ອງຂ້ອຍຢູ່ ແຕ່ວ່າບໍ່ ແບບວ່າລາວປ່ອຍໂຕເດ້. ແມ່ນ. ປ່ອຍໂຕກໍເລີຍເຮັດໃຫ້ໜ້າຕານີ້ແກ່ ແລ້ວກໍຊຸດໂຊມ. ເວລາໄປໂຄກໄປປ່ານີ້ ເຫັນຜູ້ແຊກຜູ້ສາວເຈົ້າເຂົາປົບເຈົ້າບໍ່ຈັກເນາະ. ເມື່ອກ່ອນນີ້ໜວດຍາວຢູ່ບໍ່ ຫຼືວ່າສ່ຳນີ້ໜວດ? ໜວດຍາວເຕີບ. ໜວດຍາວ. ອໍ ອັນນີ້ຄືຕັດອອກເນາະ. ແມ່ນ. ເພື່ອຊີວິດ ເພິ່ນຊອບເພື່ອຊີວິດ. ຜົມນີ້ເຈົ້າໄວ້ມາຈັກປີແລ້ວ? ມາກໍໄດ້ປີປາຍ. ປີປາຍ. ໂທດເດີ ບໍ່ມີພີ່ມີນ້ອງບໍ່? ບໍ່ມີພໍ່ມີແມ່ບໍ່? ແຕ່ວ່າພໍ່ມີຢູ່. ແມ່ນາ. ໂດຍ ໂດຍ. ເອົາແນວນີ້ຊະ ບ່າວສິງ ບ້ານເກີດເມືອງນອນເຈົ້ານະ ບ້ານຫຍັງ? ຄົນບ້ານໃດເຈົ້ານະ? ຄົ ຄົນບ້ານຜັກຂະຫຍາ. ໂອ້ ຜັກຂະຫຍາ ຜັກຂະຫຍາທາງສະຫວັນພີ້ບໍ່ ຫຼືວ່າຜັກຂະຫຍາໂຕນີ້ ຜັກຂະຫຍານາຊາຍນີ້ບໍ່? ໂອ້ຍ. ທາງໃດຊະ? ເອົາພີ້. ໂອ້ ຜັກຂະຫຍາເຂົ້າໄປນີ້ເນາະ ທາງສະຫວັນ. ຄືວ່າມີບ້ານ ປ້າຍບ້ານຜັກຂະຫຍາຢູ່ແຖວນີ້ ເຂົ້າໄປ ເພາະວ່າຂ້ອຍກໍທ່ຽວດຸຢູ່ເສັ້ນນີ້ ຂ້ອຍເຂົ້າສະຫວັນນະ. ຈະມາຢູ່ນີ້ດົນແລ້ວບໍ່? ດົນເຕີບເລີຍ. ຕັ້ງແຕ່ເຂົາເລີ່ມປູກອ້ອຍເລີຍເນາະ. ແມ່ນ. ອໍ ເພິ່ນໃຫ້ເດືອນເທົ່າໃດຢູ່ນີ້? ເດືອນໜຶ່ງ 700,000 ປາຍ. ໂອ້ 700,000 ປາຍ ຈ່າຍທຸກເດືອນເລີຍບໍ່? ຍັງບໍ່ຈ່າຍ. ເອົ້າ ຍັງບໍ່ທັນໄດ້ຈ່າຍ. ແມ່ນ. ກະວ່າຊິມາຢູ່ນີ້ຈັກເດືອນ? ກະຍັງບໍ່ຮູ້. ໂອ້ ຢ້ານວ່າແບບ ບໍ່ ເພາະວ່າອ້ອຍນີ້ ຖ້າມັນໃຫຍ່ປຸບແລ້ວ ເຂົາຊິບໍ່ຈ້າງຄົນຫັ້ນນະ. ຖ້າມັນວິດ 2-3 ເດືອນ 4 ເດືອນໄປແລ້ວ ເຂົາຊິບໍ່ຈ້າງ ເພາະມັນໃຫຍ່ ມັນແບບວ່າວິດງົວວິດແບ້ຫັ້ນນະ. ຫຼືວ່າເຈົ້າມີງານຮອງຮັບບໍ່ ຊິໄປເຮັດບ່ອນໃໝ່ຫັ້ນນະ ຫຼືວ່າເຂົາຊິຈ້າງຢູ່ນີ້ເລີຍບໍ່ ເຈົ້າທີ່ເຂົາຫັ້ນນະ? ຍັງບໍ່ຮູ້ເນາະ. ຍັງບໍ່ຮູ້. ຍັງບໍ່ທັນໄດ້ເວົ້າກັນຕົງນີ້. ມີເລື່ອງແລ້ວຍັງບໍ່ຈັກນະ. ເອີ ຍັງບໍ່ຈັກ ລະບາງທີ ຖ້າເກີດວ່າເວລາອ້ອຍມັນໃຫຍ່ມາ ແບບວ່າເຂົາບໍ່ບອກເຮົາກ່ອນນີ້ ຖ້າວ່າເຂົາບອກເວລາເຮົາ ໃຫ້ເຮົາໄປປຸບປັບກໍເປັນໄປໄດ້ເດ້. ແມ່ນ. ຫຼືວ່າເພິ່ນເປັນຍາດພີ່ນ້ອງເຈົ້າບໍ່ ເຈົ້າຂອງແປງອ້ອຍ ຮູ້ຈັກກັນບໍ່ ຄຸ້ນເຄີຍກັນບໍ່? ເພິ່ນບອກໃຫ້ມາເຝົ້າເດ້. ໂອ້ ເພິ່ນບອກໃຫ້ມາເຝົ້າຊື່ໆ. ນຶກວ່າຮູ້ຈັກກັນເປັນຍາດພີ່ນ້ອງທັງພໍ່ທັງແມ່ນີ້ ບໍ່ແມ່ນເນາະ? ບໍ່ແມ່ນ. ອັນນີ້ດິນເພິ່ນເລີຍບໍ່ ແປງອ້ອຍ ຫຼືວ່າເພິ່ນເຊົ່າຄືກັນ? ດິນເພິ່ນເຊົ່າເດ້. ໂອ້ ເພິ່ນເຊົ່າເນາະ. ຄືກັນ. ເພິ່ນເຊົ່າພີ່ນ້ອງເອີຍ. ເຈົ້ານະບໍ່ໄດ້ມີດິນມີດອນບໍ່ ເປັນຂອງເຈົ້າຂອງບໍ່? ບໍ່ມີນະ. ບໍ່ມີ ບໍ່ມີຫຍັງເນາະ. ເຄີຍມັກຜູ້ສາວຢູ່ບໍ່ ບ່າວສິງ? ຖາມຕົງໆເດ້ນີ້ ເຄີຍຢູ່ບໍ່? ໂອ້ ຍັງບໍ່ເຄີຍນະ. ຍັງບໍ່ເຄີຍອີກ. ແມ່ນ. ບໍ່ເຄີຍມັກຜູ້ສາວເລີຍ? ບໍ່ເຄີຍ. ເປັນຫຍັງຄືບໍ່ຄິດມັກແດ່ຜູ້ແຊະຜູ້ສາວ? ຫຼືວ່າແບບວ່າ ເຮົາກະພໍສ່ຳນີ້ແລ້ວ ເຮົາບໍ່ກ້າໄປມັກໄປຄິດມັກເຂົາແບບນີ້ບໍ່ ຫຼືວ່າແນວໃດ? ງົງ. ບໍ່ອະ. ບໍ່ກ້າເນາະ. ແມ່ນ. ເອີ ລາວບໍ່ກ້າ. ເອີ ລາວບໍ່ກ້າ. ລາວຍັງບໍ່ໄດ້ອັນນັ້ນເນາະ. ບໍ່ກ້າລາວວ່າ. ບ່ອນຢູ່ບ່ອນເຊົາເພິ່ນກະຄືວ່າແຫຼະ ທີ່ກະທີ່ເຂົາຫັ້ນນະ ຄັນຊິໄປເຮັດ ຄັນຊິໄປຕັດໄປຖາງຕົ້ນໄມ້ຕົ້ນຕອກນີ້ກໍໄດ້ຢູ່ ແຕ່ເຮົາຕ້ອງໄດ້ຮັບອະນຸຍາດຈາກເຈົ້າຂອງເພິ່ນ. ແມ່ນ ເຈົ້າຂອງທີ່ເພິ່ນ. ຄັນເຮົາຖາງອອກກໍດີໄດ໋ ມັນກໍແປນທີ່ເຂົາຫັ້ນນະ ແຕ່ກໍຕ້ອງໄດ້ຮັບອະນຸຍາດຈາກເຂົາແບບນີ້ນະເນາະ. ນັ້ນແຫຼະ. ມັນເປັນແນວນັ້ນນະພີ່ນ້ອງເອີຍ. ເອີ ເພິ່ນມາຢູ່ນີ້ ອັນນີ້ຊິເປັນບ່ອນຢູ່ບ່ອນເຊົາບ່ອນນອນເນາະ. ກາງຄືນມີໄຟແລ້ວບໍ່ນີ້? ຍັງບໍ່ມີ. ໂຊລາເຊວກໍບໍ່ມີເນາະ? ບໍ່ມີ. ອໍ ຢູ່ໄປມືດໆ. ແມ່ນ. ຢາກໄດ້ຢູ່ບໍ່? ໂອ້ ຢາກໄດ້ຢູ່. ໂທລະສັບຈະມີໃຊ້ຢູ່ນີ້? ບໍ່ມີ. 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 ຫຍັງກໍບໍ່ມີ. ຫ້ວຍ ບໍ່ມີມັນກໍເບິດແລ້ວສາວ ຫຼິ້ນແຊັດຜູ້ແຊະຜູ້ສາວແບບ ບໍ່ມີ. ຢາກເບິ່ງເຟສເບິ່ງລາຍກໍແລ້ວແຫຼະເນາະ. ບໍ່ມີ. ບໍ່ມີຫຍັງ. ໂອ້ ມີແຕ່ຕົວລຳຈ້ອນຄືລາວວ່າ. ບໍ່ມີຫຍັງ. ລາວໄດ້ເກີບໃໝ່ເດ້ ຜູ້ໃດຊື້ມາໃຫ້ເກີບໃໝ່? ເອີ ເພິ່ນຊື້ມາ. ໂອ້ ສອງຜົວເມຍໄດ້ນີ້ບໍ່? ແມ່ນ. ອໍ ໄດ້ເກີບໃໝ່ອີກ. ກໍລະນີແບບ ຄືບ່າວສິງນີ້ ຖ້າເກີດວ່າໄດ້ຮັບການຊ່ວຍເຫຼືອຈາກຜູ້ຫຼັກຜູ້ໃຫຍ່ນີ້ ເພິ່ນກໍຍັງຊິຊ່ອຍຫຼາຍບໍ່ໄດ້ໄດ໋ ຊິເປັນເຄື່ອງໃຊ້ຂອງສອຍ ເພາະມັນບໍ່ມີບ່ອນໄວ້. ແມ່ນ. ຕ້ອງໄດ້ມີທີ່ເປັນຂອງເຈົ້າຂອງ ແລ້ວກໍເຮັດກະຕຸກະຕັອບແນວນີ້ນະ. ເຮືອນຊານກໍມີຢູ່ບໍ່ ບ່າວສິງ ແບບເຮືອນມູນພໍ່ແມ່ນີ້ນະ ມີບໍ່? ເຮືອນມູນພໍ່ແມ່ນີ້ ໂດຍ ມີຢູ່ບໍ່? ມີຢູ່ ແຕ່ວ່າບໍ່ໄດ້ໄປ. ເພິ່ນໃຫ້ໃຜຢູ່ ໃຫ້ພີ່ໃຫ້ນ້ອງເຈົ້າຢູ່ບໍ່ ຫຼືວ່າຈັ່ງໃດ? ໃຫ້ນ້ອງຢູ່. ໂອ້ ໃຫ້ນ້ອງເນາະ. ແມ່ນ. ນ້ອງນີ້ເປັນຜູ້ຍິງບໍ່? ແມ່ຍິງ. ອໍ ມີຄອບຄົວແລ້ວເນາະ. ແມ່ນ. ອໍ ເພິ່ນກໍຢູ່ກັບຄອບຄົວເພິ່ນ. ແມ່ນ. ເຈົ້າເປັນຜູ້ຊາຍກະ ເພິ່ນໜ້າຊິໃຫ້ໄປຫາເອົາທາງໜ້າແບບນີ້ນະ ຫຼືໄປສູ່ລູກສູ່ເມຍກະໄປຢູ່ນຳລູກນຳເມຍ. ລາວບໍ່ເຄີຍໄປຮອດເມືອບ້ານເພິ່ນ. ບໍ່ເຄີຍໄປ. ເລ່ລ່ອນໄປເລື້ອຍລາວ. ຢາກໄດ້ຢູ່ບໍ່ໂທລະສັບ? ກໍຢາກໄດ້ຢູ່. ຊິຫຼິ້ນເປັນບໍ່ບ່າວສິງ? ເປັນຢູ່. ໄດ້ແລ້ວຊິໂທຫາໃຜກ່ອນ? ເບິ່ງຊື່ໆບໍ່? ໄວ້ເບິ່ງ. ອໍ ໄວ້ເບິ່ງເນາະ. ແມ່ນ. ຂ້ອຍວ່າເຈົ້າກະບໍ່ແມ່ນຄົນຂີ້ເລ່ຂີ້ລ້າຍໄດ໋ ຖ້າວ່າໂກນໜວດຕັດຜົມດີໆນີ້ ໂຫ ແຕ່ງໂຕດີໆນີ້ກະ ຖື ວ່າ ພໍໜ້າພໍຕາເດ້. ພໍໜ້າພໍຕາກໍພໍ. ເຈົ້າກໍບໍ່ແມ່ນຄົນຂີ້ເຫຼຂີ້ຮ້າຍ ຜູ້ສາວນີ້ຊິມາຕຶມຫຼາຍຄົນຢູ່ໃດ໋ ຄັນແມ່ນແບບເຮົາມີໂທລະສັບ ທັກໄປຫຍອກໄປແຊວຜູ້ສາວແບບນີ້ຫັ້ນນະ. ແຕ່ນີ້ຕິດທີ່ວ່າເຈົ້ານີ້ໄວ້ຜົມຍາວແລ້ວກໍໄວ້ໜວດນີ້ນະ ມັນກໍເລີຍເຮັດແບບ ຄືເຮົານີ້ແກ່ແລ້ວກໍຢາກຄືແບບໂຈນໄປແບບນັ້ນນະ. ໂທດເດີທີ່ຂ້ອຍເວົ້າຕົງເກີນໄປຫັ້ນນະ ມັນກໍເລີຍແບບ ກໍຄືວ່າແຫຼະ ຕາມແບບກຳລັງເຮົາເນາະ ຫຼືວ່າຕົ້ນທຶນເຮົາແຫຼະ ມັນບໍ່ມີຫັ້ນນະ ກໍເລີຍ ຄັນວ່າພື້ນເສື້ອຜ້ານະ ແພກໍມີພໍໄດ້ໃສ່ບໍ່ນີ້? ມີພໍໄດ້ໃສ່ຢູ່ບໍ່ເສື້ອຜ້າ? ມີຊຸດດຽວນີ້ນະ. ມີຊຸດດຽວ. ອັນນີ້ເສື້ອຜ້າກໍຊຸດດຽວ ກໍເລີຍແບບ ຊຸດດຽວ ແພກໍຊິປະມານໜຶ່ງ. ແມ່ນ ຊິໄປປ່ຽນຄືໝູ່ ໄປໃສ່ຄືໝູ່ ມັນກໍບໍ່ມີໂອກາດຕົງນັ້ນເນາະ. ແມ່ນ. ແລ້ວກໍຢູ່ໄປແບບ ຄ່ຳໃສ່ນອນຫັ້ນ. ລະເຮເລ່ລ່ອນ ພີ່ນ້ອງເອີຍ. ບໍ່ມີຈຸດໝາຍປາຍທາງ. ເຄີຍທໍ້ກັບຊີວິດຢູ່ບໍ່ ບ່າວສິງ? ກໍບໍ່ເຄີຍທໍ້ປານໃດ. ບໍ່ເຄີຍທໍ້ເນາະ. ແມ່ນ. ລາວບໍ່ເຄີຍທໍ້. ມີແຕ່ສູ້ ມີແຕ່ຫາໄປຕະຫຼອດ. ແມ່ນ. ຫາກິນແບບວ່າລ້ຽງປາກເຈົ້າຂອງໄປຕະຫຼອດເນາະ. ແມ່ນ. ບໍ່ມີຄົນຊັກຊວນໄປຢູ່ນຳບໍ່ ໄປເຮັດວຽກນຳ ໃຫ້ເງິນດຳເງິນເດືອນແບບນີ້ນະ ນອກຈາກມາເຝົ້າແປງອ້ອຍເຂົານີ້ນະ? ບໍ່ເຄີຍ. ບໍ່ເຄີຍມີເນາະ. ແມ່ນ. ໝູ່ຮອດບໍ່ເວົ້ານຳລາວວ່າ ບໍ່ມີໃຜເວົ້ານຳ. ມີໝູ່ມີຄູ່ຢູ່ບໍ່ ຫຼືລາວຄາວດຽວກັນ? ບໍ່ມີ. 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 ເຂົາເຫັນເຂົາບໍ່ເວົ້ານຳລາວ. ອ້າວ ເປັນຫຍັງຄືບໍ່ເວົ້າເນາະ? ລາວບໍ່ມີລາວ. ເຂົາລັງກຽດເຮົາບໍ່ ຫຼືວ່າແນວໃດ? ເຂົາລັງກຽດທີ່ເຮົາບໍ່ມີບໍ່ ຫຼືວ່າເຂົາຢ້ານເຮົາໄປເກາະໄປອາໄສເຂົາບໍ່? ອັນນີ້ກໍໜ້າຊິມີສ່ວນເນາະ. ລາວບໍ່ເຄີຍທໍ້ກັບຊີວິດ. ກິນ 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 M300 ນະ ກິນໃຫ້ຂ້ອຍເບິ່ງແດ່ M300 ນະ. ຫັ້ນແຫຼະ M300 150 ເດ້ ສອງຂວດກໍເປັນ 300. ຊິໄດ້ມີເຫື່ອມີແຮງເດ້ ຄົນແບບສູ້ງານລຸຍງານຄືເຈົ້ານີ້ ຕ້ອງຫາແນວບຳລຸງແນວນີ້. ຕົບກົ້ນກ່ອນ ຕົບກົ້ນ. ເອີຍ ນີ້ແຫຼະ ນີ້ ເວລາຜູ້ສາວຄືກັນເດີ ໃຫ້ຕົບກົ້ນກ່ອນ. ເປີດບາດນີ້. ປັດແບບ ອາດຈະວ່າຊັ້ນວ່າຊີ້ເດີ ບ່າວສິງ ເຫິງໆ ຄືຊິໄດ້ກິນເທື່ອໜຶ່ງເນາະ M100 ນີ້ເນາະ. ແມ່ນ. ເພາະບໍ່ມີເງິນຊື້ເນາະ. ແມ່ນ. ເອົາ ກິນ ກິນ ເປັນນ້ຳຈິດນ້ຳໃຈຂ້ອຍ ອັນນີ້ກໍເລັກໆ ນ້ອຍໆ. ນ້ຳຈິດນ້ຳໃຈເລັກໆ ນ້ອຍໆ ເນາະ. ຈັດໄປເລີຍ 150 ແລ້ວບາດນີ້. ດຽວຄັນອັດ 300 ເຂົ້າໄປ ຢ້ານຈະບໍ່ໄດ້ນອນຢູ່ມື້ແລງນີ້ ຈະໄດ້ເລາະຮອບສວນອ້ອຍຢູ່. ມີງົວມີແບ້ມາເຂົ້າຢູ່ບໍ່ນີ້? ກໍງົວແບ້. ເດືອນລະ 700,000 ກໍໄລ່ຊະ 1,100 ເນາະ 1,100 ເນາະ. ເປັນຫຍັງຄື 700,000? ໄລ່ອ້ອຍ ເປີດຢູ່ນີ້. ສະບາຍດີ ສະບາຍດີ. ໂອ້ ໄດ້ພາອີ່ໂຕ້ໃໝ່ກັບຄົນຕີບາດ. ເດືອນລະ 700,000 ນີ້ ເຂົາມີເຂົ້ານ້ຳໃຫ້ກິນບໍ່ ຫຼືວ່າຊື້ກິນຕ່າງຫາກ? ເຈົ້າຂອງສວນອ້ອຍນະ ເຂົາເອົາເຂົ້າໃຫ້ຕ່າງຫາກບໍ່? ເຂົ້າບໍ່ມີເລີຍ. ຄືໃຫ້ເຈົ້າຊື້ກິນເອງບໍ່ ຫາກິນເອງ? ແມ່ນ. ຂ້ອຍມີໜ້າທີ່ຈ້າງເຈົ້າຄືມາເຝົ້າສວນໃຫ້ ມີແຕ່ເຈົ້າຫາກິນເອງບາດນີ້. ແມ່ນ. ຫາກິນເອງນີ້ໄດ້ ບັດເງິນຄືຍັງບໍ່ໃຫ້ສາ ເອົາແນວໃສສາໄປຊື້ກິນສະບາດນີ້ ຫຼືວ່າເຂົາຍັງບໍ່ໄດ້ອອກໃຫ້ບໍ່? ຍັງ ຍັງ. ເພິ່ນວ່າມື້ໃດສາຊິຈ່າຍໃຫ້? ແລ້ວສວນພຸ້ນລະ. ແລ້ວສວນອ້ອຍແລ້ວຕັດ. ປາ ຕັດພຸ້ນລະ ຖ້າຈ່າຍບາດດຽວເລີຍ. ແມ່ນ. ເອົ້າ ແນວນີ້ກໍມີ ຊ່າງເຮັດແທ້ເນາະ. ຊິເອົາແນວໃສສາມາຊື້ຢູ່ຊື້ກິນ? ໂອ້ ບໍ່ຮູ້ລະ ແບບນີ້ບໍ່ ຫຼືວ່າຕົກລົງກັນແບບນີ້ບໍ່? ເພິ່ນເວົ້າແບບນີ້ບໍ່? ຈົບງານຂາຍອ້ອຍຈັ່ງເອົາເງິນມາໃຫ້ແບບນີ້ບໍ່? ແມ່ນ. ແນວນີ້ກໍມີບາດນີ້. ເຮົາໄປຫາແທ້ ທຳງານ ໄປຢູ່ນຳເຂົາເລັກໆ ນ້ອຍໆ. ທຳງານ ຮັບຈ້າງລາຍວັນກິນ. ຮັບຈ້າງລາຍວັນກິນຫັ້ນນະ. ຄູ່ມື້ນີ້ ໃຫ້ມື້ລະ 50. ອໍ ຄູ່ມື້ນີ້ບໍ່? ໄປຫາຮັບຈ້າງລາຍວັນ. ແມ່ນ. ພໍໄດ້ກິນ ພໍໄດ້ຊື້ເຂົ້າຊື້ນ້ຳ. ແມ່ນໆ ດຽວນີ້ເພິ່ນກໍໜ້າຊິແບບແບ່ງເບົາພາລະຕົງນັ້ນລົງແຫຼະເນາະ. ເພາະວ່າມີແບບຜູ້ໃຫຍ່ເພິ່ນຊ່ອຍເຂົ້າມາຫັ້ນນະ. ແມ່ນ. ນະ ຕໍ່ນີ້ ເມື່ອຍເວົ້າ ເນາະ ວ່າຕາຊິເອົາ ຫຼາຍເດ້ຄົນມາຊ່ອຍລາວເນາະ ບັດນີ້ເນາະ. ແມ່ນໆ ຖືວ່າເປັນການເປີດໂອກາດວ່າຊັ້ນຊະ. ເປີດໂອກາດໃຫ້ຕົວເອງເນາະ. ຫຼາຍແລ້ວ. ແມ່ນ. ດີບໍ່ດີນີ້ອາດຈະໄດ້ທີ່ໄດ້ທາງພຸ້ນແຫຼະ ບ່າວສິງນີ້ ບໍ່ແນ່ບໍ່ນອນ ເນາະ ບໍ່ແນ່ອາດຈະລືມຕາອ້າປາກໄດ້ຫັ້ນນະ ໃນບາດນີ້ເນາະ ພໍໄດ້ມີຂອງຕົວເອງເນາະ ຈັກໜ້ອຍຂ້ອຍວ່າເຈົ້ານີ້ຊິມີການປ່ຽນແປງ ປ່ຽນແປງໄປທີລະໜ້ອຍ ອັນດັບແລກຄືຊິປ່ຽນແປງຈາກໂຕເຈົ້າ ຜົມນີ້ກໍຊິບໍ່ຍາວຄືເກົ່າ ຈັກໜ້ອຍ ຖ້າມີຜູ້ໃຫຍ່ເພິ່ນໃຫ້ຕັດ ເຈົ້າຊິຕັດບໍ່? ຄົນທີ່ມີພະຄຸນກັບເຈົ້ານີ້ນະ ແບບວ່າໃຫ້ການຊ່ວຍເຫຼືອເຈົ້າແຫຼະ ຂໍເຈົ້າຕັດຜົມໂກນໜວດແນວນີ້ ເຈົ້າຊິຕັດບໍ່? ເອົ້າ ສົມມຸດ ຊິຕັດບໍ່? ເປັນໄປໄດ້ບໍ່ໃຫ້ເຈົ້າຕັດຜົມເນາະ? ຕັດບໍ່? ຕັດໄດ້ບໍ່? ບໍ່ຄິດດົນນະ ບ່າວສິງ ແບບຜູ້ໃຫຍ່ເດ້ ເພິ່ນຍື່ນໄມ້ຍື່ນມືເຮົາ ເຂົ້າມາຊ່ອຍເຮົານີ້ນະ ພໍ່ ຫຼືວ່ານ້າບ່າວນ້າສາວຂໍໃຫ້ເຈົ້າຕັດຜົມນີ້ໄດ້ບໍ່? ແບບນີ້ຫັ້ນນະ ໂກນໜວດໄດ້ບໍ່? ແນວນີ້ນະ ມັນຊິໄດ້ດູດີມີສະຫງ່າກວ່ານີ້ ບາງທີຊິໄດ້ມີຜູ້ແຊກຜູ້ສາວນຳເຂົາຫັ້ນນະ ຫຼືວ່າຂໍຄິດກ່ອນບໍ່? ຂໍຄິດເບິ່ງກ່ອນ ແລ້ວຍັງ ເພາະມັນຍັງບໍ່ມີເນາະ ຢ້ານ ຄັນວ່າມັນມີລະອາດຈະປ່ຽນແປງປຸບປັບເລີຍກໍມີຫັ້ນນະ ພີ່ນ້ອງເອີຍ ຕອນນີ້ເພິ່ນກໍຄິດເບິ່ງກ່ອນ ຕ້ອງໃຫ້ເວລາເນາະ ໂອ້ ລະຈົ່ງມາກໍເປັນປີ ລະຈົ່ງມາເປັນປີລະວ່າ ແມ່ນ ກໍຊິຕັດໄປປຸບປັບ ໂອ້ ເສຍດາຍເດ້ ກໍຊິຍາວສ່ຳນີ້ລະວ່າ ເວົ້າງ່າຍໆຊະ ລາວຍັງເສຍດາຍຊົງຜົມຢູ່ ແມ່ນ ໃຜວ່າຄືຫຍັງເກາະ? ຄືເສກໂລໂຊບໍ່? ເສກໂລໂຊ ຕູນບໍລີສະແລມ ຕູນບໍລີສະແລມ ບ່າວສິງ ຂໍອະນຸຍາດເດີ ຖອດວອມໃຫ້ຂ້ອຍເບິ່ງຈັກໜ້ອຍໄດ້ບໍ່? ຖອດວອມໄດ້ຢູ່ບໍ່? ບໍ່ໄດ້ເລີຍ ເປັນແນວໃດ ຜົມເຈົ້ານີ້ມັນເປັນແນວໃດ? ບໍ່ຢາກຖອດປານໃດ ເອົາເປັນ ບໍ່ຢາກຖອດ ຜົມດຳເບິດຫົວເລີຍບໍ່? ຜົມຂາວ ສະແດງວ່າຄົນທີ່ເຂົ້າມາຖ່າຍເຈົ້ານີ້ ບໍ່ເຄີຍເຫັນ ບໍ່ເຄີຍເຫັນແມ່ນບໍ່? ແມ່ນ ເຈົ້າໃສ່ແບບນີ້ຕະຫຼອດເລີຍ ແມ່ນ ແມ່ນຜົມເຈົ້າອີ່ຫຼີບໍ່ນີ້ ບ່າວສິງ? ແມ່ນໆ ນຶກວ່າເປັນວິກ ບໍ່ແມ່ນເນາະ? ບໍ່ແມ່ນ ບໍ່ເຄີຍເຫັນພີ່ນ້ອງເອີຍ ເອົາເລີຍເດີບາດນີ້ເນາະ ແປວ່າຜົມຂາວນີ້ແບບວ່າເປັນ ເຂົາເອີ້ນວ່າຈະເມັດເລືອດຂາວຫຼາຍລະ ລະເລີຍເປັນອາການປ່ວຍແນວໃດແນວໜຶ່ງ ຢ່າຄືຕູນບໍລີສະແລມເນາະ ຂໍຈັກເພງໜຶ່ງໄດ້ບໍ່ ບ່າວສິງ? ຄິດໃນໃຈເບິ່ງດູ ເພງ ຮ້ອງໄດ້ບໍ່? ຮ້ອງໄດ້ບໍ່? ບໍ່ໄດ້ເລີຍ ອໍ ແລ້ວ ແລ້ວບາດນີ້ເຮັດອັນນີ້ເນາະ ເພິ່ນຊິຊື້ຜ້າມາໃຫ້ໃໝ່ບໍ່ນີ້? ແມ່ນ ໂອ້ ຊິເອົາຜ້າບໍ່? ເອົາຜ້າ ເອົາຜ້າແຫຼະເນາະ ເພາະວ່າສັງກະສີມັນອັນນັ້ນເດ້ ມັນບໍ່ໄດ້ ມັນຖີ່ເຂົາຫັ້ນນະ ມັນຖີ່ ເຮົາຕ້ອງເອົາຜ້າແຫຼະ ມັນຊິໄດ້ຮື້ໄປງ່າຍຫັ້ນນະ ແມ່ນ ເວລາຍົກຍ້າຍງ່າຍວ່າຊັ້ນຊະ ກອງນະ ເຈົ້າເອົາມາແຕ່ໃສກອງນະ? ຢູ່ຫັ້ນກໍມີເດ້ ເດ້ ຂອງເຂົາ ຂອງເຈົ້າຂອງຖິ່ນ ເຈົ້າຂອງທີ່ວ່າມາຢູ່ກ່ອນ ມາແຕ່ວັດບໍ່? ໂອ້ໂທ້ ບາດນີ້ ເບິ່ງນ້ຳ ນ້ຳໃນຄືຫຼາຍແທ້ນີ້ ໂດຍ ເວລາເຈົ້າບໍ່ຢູ່ນີ້ ເຈົ້າບໍ່ຢ້ານເຂົາມາລັກເອົາບໍ່ ຂອງພວກນີ້? ກໍຢ້ານຢູ່ເດ້ ເຈົ້າລະວັງເດີ ເພາະວ່າເຮົາຖ່າຍນີ້ມັນອອກສື່ເດ້ ບາງທີບັດມີຄົນເຫັນນະນະ ແມ່ນ ເຮີ້ຍ ໝໍນີ້ບໍ່ຢູ່ເດ້ ຂອງຄືຫຼາຍແທ້ວ່າຊັ້ນ ໄປຝາກໄວ້ນຳໃຜບໍ່ ອີ່ຫຍັງປະມານນີ້ນະ ຂອງກິນຂອງໃຊ້ ເຈົ້າລະວັງໃຫ້ດີ ທາງທີ່ດີແດ່ບໍ່ໃຫ້ໄປໃສ ໃຫ້ເຝົ້າຢູ່ນີ້ ຫຼືວ່າໄປຝາກໄວ້ນຳຄົນທີ່ເຈົ້າຮູ້ຈັກ ແມ່ນ ເນາະ ກໍຄືອັນ ຖ້າສົມມຸດວ່າມີຜູ້ຈ້າງອີ່ຫຍັງ ແທ້ແລ້ວກໍປິດໄວ້ຄັກໆ ແມ່ນ ວ່າຊັ້ນຊະ ນ້ຳນີ້ບໍ່ປັນຫາດອກ ພວກນັ້ນນະ ຂອງກິນນັ້ນນະ ນ້ຳມັນຢາກໄດ້ໃຫ້ມັນນຳໄປໂລດນະ ທີ່ວ່າຕົວເຈົ້າຂອງເອງນັ້ນແຫຼະ ຕົວສຳຄັນນັ້ນນະ ເວົ້າຈັ່ງຊີ້ ແຕ່ກີ້ລາວກິນນ້ຳໄຂ່ຍຸງ ໂດຍ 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 ລາວຮູ້ແລ້ວບໍ່ ເປັນຫຍັງລາວຈັ່ງອອກມາຢູ່ນີ້? ຍັງບໍ່ທັນຮູ້ ຍັງບໍ່ໄດ້ຖາມໃຫ້ຜູ້ຊາວ ຖາມແດ່ບໍ່ຈ່ອຍ ຖາມດູຫາ ເຈົ້າອອກມາແຕ່ມື້ໃດນີ້ ຢູ່ພຸ້ນ? ອອກມາວານ ອອກມາວານນີ້ ເອົາ ມາກ່ອນລາວຢູ່ໃສ? ໂອ້ ລາວຢູ່ພຸ້ນ ຢູ່ບ້ານ ບ້ານພັກຂະຫຍາລາວວ່າ ແລ້ວລາວຮ້າຍກັບພໍ່ລາວ ລາວວ່າ ໄດ້ຍິນພໍ່ແພດນ້ອຍເວົ້າ ຕອນປາຍສາເຫດ ຮ້າຍກັບພໍ່ ບໍ່ຖືກກັບພໍ່ບໍ່? ແມ່ນ ແຕ່ນີ້ບາງເລື່ອງບາງສິ່ງເຮົາກະ ຄືລາວກະຊິບໍ່ ລາວລຳບາກໃຈ ລາວກະບໍ່ຢາກເວົ້າ ວ່າເຮົາຊິໄປຖາມຊອກໆແຊກໆ ແລ້ວກະ ບໍ່ໄດ້ເນາະ ກະບໍ່ໄດ້ພີ່ນ້ອງເອີຍເນາະ ກະເກງໃຈລາວແດ່ຈັກໜ້ອຍ ແມ່ນ ຫັ້ນນະ ຫຼືບາງ ລາວອາດຈະຄ່ອຍແບບວ່າ ຄ່ອຍເວົ້າອອກມາ ຄ່ອຍເປີດອອກມາຫັ້ນນະ ບາງທີເທື່ອລະເລັກລະນ້ອຍເນາະ ຄັນຊິໄປຖາມພວດພາດເລີຍກໍບໍ່ໄດ້ເດ້ ແມ່ນ ເລື່ອງອັນຂອງຄອບຄົວນະພີ່ນ້ອງເອີຍເນາະ ແມ່ນໆ ບັນຫາຄອບຄົວໃຜມັນນະນະ ເຮົາກໍຊິໄປລະລັບລະລ່ວງເກີນໄປມັນກໍບໍ່ດີ ແມ່ນ ແມ່ນບໍ່ບ່າວສິງ? ແມ່ນ ໆ ສູ້ໆເດີ ເປັນກຳລັງໃຈໃຫ້ເດີ ລາວເປັນຄົນບໍ່ມັກປາກເນາະ ບໍ່ມັກປາກ ເຈົ້າ ຈົ້າຮ້າຍຂ້ອຍຢູ່ນີ້ ຂ້ອຍສຽງດັງໃດ໋ ເຈົ້າຮ້າຍຂ້ອຍຢູ່ບໍ່? ບໍ່ໄດ້ຮ້າຍປານໃດ. ຂ້ອຍແບບວ່າເປັນຄົນເວົ້າຕົງໆຫັ້ນນະ ກໍຊິສຽງດັງ ແດ່ຈັກໜ້ອຍ. ຄຸຍກັນແບບພີ່ແບບນ້ອງເນາະ ແບບສະບາຍໆຫັ້ນນະ. ສູ້ໆ ເປັນກຳລັງໃຈໃຫ້ເນາະ. ໂອເຄ ບໍ່ມີຫຍັງ ເຮົາຊິຈົບຄລິບແລ້ວບາດນີ້. ແມ່ນ ເນາະ ຊິໄດ້ຈົບຄລິບແລ້ວບ່າວໂອ. ສະບາຍດີ. ໄປໆ ສະບາຍດີ. ສະບາຍດີ ສະບາຍດີບ່າວຈ່ອຍ. ສະບາຍດີ. ສະບາຍດີເດີບ່າວສິງເດີ. ໂດຍ ເອົາໄວ້ພໍ້ກັນໂອກາດໜ້າເນາະ. ໂອເຄ ໂອເຄ ບ່າວລີກໍດຽວຊິອອກໄປຫາ ໂອເຄ ຕົ້ນນັ້ນກ່ອນ. ຜູ້ມາອີກແລ້ວ ຜູ້ທີມງານມາອີກແລ້ວ. ລົດໃຜມາແຕ່ໃສອັນນະ? ປ້າໂຕ ມີຮອດຕຽງ. ໂອເຄ ພີ່ນ້ອງເອີຍເນາະ ຊິໄດ້ຈົບຄລິບໄວ້ສ່ຳນີ້ກ່ອນເດີ. ມີຄົນມາອີກແລ້ວ. ຂອບຄຸນ ຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ພີ່ນ້ອງເອີຍ. ຝາກກົດໄລ ກົດແຊ ກົດຕິດຕາມເນາະ. ຢູ່ດີມີແຮງ ຮັກແພງແບ່ງປັນເດີ ພີ່ນ້ອງເດີ. ໃຜຊິໄດ້ລູກບ່າວແຊນແກ່ນີ້ມາ.